ເຂົ້າເນາະ. ເຂົ້າໃໝ່ບໍ່ລະ? ຈັ່ງພໍດອກ ຈັ່ງຫອມ ຫອມກິ່ນເຂົ້າໃໝ່ ເຂົ້າໄຮ່. ຮູດແລ້ວໝົດແລ້ວບໍ່ເຂົ້າ? ເບິດແລ້ວ ໄວເນາະ. ເຂົ້າໜ້ອຍດຽວ. ໄດ້ຈັກສອບລະ? ສອງ ສີ່ຫ້າເປົາຫັ້ນແຫຼະ ແຕ່ກິນ. ໂອ້ ເຂົ້າໜ້ອຍ. ເຂົ້າໜ້ອຍເນາະ. ສີ່ຫ້າ ລົງມາພີ້ເລີຍ ຢູ່ເທິງແດດຮ້ອນ. ມາຮົ່ມພີ້ເລີຍ. ສະບາຍດີ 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 ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍ ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະ ຕ່າງປະເທດເດີ ທ່ານຜູ້ຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນເດີ ທ່ານຜູ້ຊົມເນາະ. ມື້ນີ້ເຮົາໄດ້ພົບກັບເຄສໜຶ່ງ ທ່ານຜູ້ຊົມເນາະ, ນ້ອງຄົນໜຶ່ງ ທ່ານຜູ້ຊົມເນາະ, ຊິພາໄປທຳຄວາມຮູ້ຈັກກັບຄອບຄົວໃໝ່ ຄອບຄົວໜຶ່ງ ທ່ານຜູ້ຊົມເນາະ. ເຊິ່ງເຮືອນຊານບ້ານຊ່ອງເພິ່ນກໍ ໂອ້ ໜ້າສົງສານຫຼາຍເນາະ ທຸກຄົນເນາະ. ບໍ່ໜ້າວ່າຈະມີຄອບຄົວແບບນີ້ເນາະ ຍັງຢູ່ໃຫ້ເຫັນເນາະ. ໂອເຄ ເຂົ້າໄປຫາກັບນ້ອງເພິ່ນເລີຍ ທຸກຄົນເນາະ. ໂດຍ ນີ້ ພົບກັບນ້ອງເພິ່ນທັງສອງ. ສະບາຍດີ. ອ້າວ ສະບາຍດີ. ສະບາຍດີ. ແນະນຳຊື່ແດ່ ຜູ້ນີ້ຊື່ໃດລະເຈົ້າ? ຈົນ. ຈົນ ຈົນ. ນ້ອງຫຍັງເກາະ? ນ້ອງຈົນ. ນ້ອງຈົນ. ໂອ້ຍ ຊື່ກັນເນາະ. ຂ້ອຍຊື່ ຍອງ. ຍອງ. ຜູ້ນີ້ຊື່ຍອງ. ຍອງ ຈົນ. ເປັນ ນ້ອງໄປວຽງ ເປັນໝູ່ກັນບໍ່ ຫຼືວ່າເປັນອ້າຍນ້ອງກັນ? ອ້າຍນ້ອງ. ເປັນຄົນລະພໍ່ຄົນລະແມ່ບໍ່? ເອີ ເປັນພໍ່ຄົນລະແມ່ ອ້າຍນ້ອງ. ນ້ອງຈົນກັບນ້ອງຍອງເນາະ. ເອີ ນ້ອງຈົນກັບນ້ອງຍອງ. ເພິ່ນກຳລັງຕຳເຂົ້າຢູ່ທຸກຄົນ. ຕຳເຂົ້າ ຕຳເຂົ້າໃຫ້ຈົນ ຈົນບໍ່ມີເຂົ້າກິນ. ນີ້ນ້ອງ ຜູ້ນີ້ນ້ອງຈົນ ທ່ານຜູ້ຊົມເນາະ. ບໍ່ຄ່ອຍສະບາຍບໍ່? ບໍ່ຄ່ອຍສະບາຍ. ບໍ່ສະບາຍ 3-4 ມື້ແລ້ວ. ໂອ້ ຍັງຕຳເຂົ້າຊ່ອຍແມ່ເນາະ. ຕະຫຼອດຄູ່ມື້ນີ້ແຫຼະ. ໂອ້ ອັນນີ້ແມ່ເພິ່ນ. ສະບາຍດີເດີແມ່. ສະບາຍດີ FC ນະ. ສະບາຍດີ FC. ອັນນັ້ນພໍ່ເນາະ. ເອີ ພໍ່. ສະບາຍດີເດີ. ເພິ່ນ ແຕ່ຄອບຄົວເພິ່ນກໍຍັງລຳບາກຢູ່ເນາະແມ່ເນາະ. ໂອ້ ຍັງລຳບາກ ອັນເວີ ຍັງຕຳເຂົ້າຕະຫຼອດ ລາວໄອ. ເຂົ້າກິນກໍບໍ່ມີແລ້ວ. ເອົາ ໂອ້ ຕຳເລີຍລະ ຕຳເລີຍ. ອ້າວ ຕຳເລີຍກໍຫາ. ອັນນັ້ນກໍແມ່ນບໍ່ ລູກຫຼ້າຜູ້ນ້ອຍໆກໍແມ່ນບໍ່? ນີ້ນ້ອງຜູ້ນີ້. ອໍ ນ້ອງມັນໄປແຂກແລ້ວ ນ້ອງຈົນນີ້. ປົບແລ້ວ ວ່າອາຍ ພໍ່ຫາເງິນກໍບໍ່ເປັນ. ໄປຫາເງິນຊ່ອຍພໍ່ເນາະ. ເອີ ນ້ອງມັນບໍ່ ແລ້ວບໍ່ໄດ້ໄປເຮັດງານຫຍັງນະ ອາຍໄປຂໍເຂົ້າ ເຂົ້າ. ເພິ່ນ ໄດ້ນຸ່ງຊົງເສື້ອກໍໄປຂໍຢູ່ຫວຽດພຸ້ນ. ຕະຫຼອດ ເຮົາໄປຂໍຢູ່ຫວຽດພຸ້ນ. ຍັງຕຳເຂົ້າຢູ່ເນາະ. ເອີ ຫ້ອງຊີຫ້ອງຊອກຍັງບໍ່ມີ ຫ້ອງນ້ຳຫ້ອງເນາະຍັງບໍ່ມີຢູ່. ເບິ່ງທີ່ເຮືອນນັ້ນ ໄຟຟ້າໄປເພາະເຮົາຢູ່ມືດໃດ໋. ອໍ ບໍ່ມີໄຟຟ້າ ບໍ່ໄດ້ໄຟຟ້າບໍ່? ບໍ່ມີ ບໍ່ໄດ້. ສາຍນີ້ຕໍ່ລະລາ ຕໍ່ລະລາ ບໍ່ມີ. ຢູ່ມືດຕະຫຼອດ ຢູ່ມືດຕະຫຼອດ ກໍບໍ່ໃຫ້ນັ້ນ. ນ້ອງຈົນເພິ່ນບໍ່ສະບາຍກໍຍັງຊ່ອຍວຽກແມ່. ຊ່ອຍວຽກ ຍາມມື້ເຮັດໄຮ່ ເຮັດໄຮ່ ອ້າຍເອີຍ ເຮັດໄຮ່ນຳແມ່. ເອົາ ມັນໂອໂດນ ໂອໂດນ. ໄອ້ອົມຈຸເກພົງ. ແມ່ເພິ່ນຜັດຊ່ອຍ ເຮັດໄຮ່ບໍ່ລະ? ພາກັນເຮັດໄຮ່ເນາະ. ເອີ ເຮັດໄຮ່ ເຂົ້າໄຮ່ ເຂົ້າໄຮ່ລະສາມຊອກ ໝົດນ້ຳຖ້ວມແຫຼະ ເຮັດແຖວຫ້ວຍ ໄຮ່ແຖວຫ້ວຍ. ນ້ອງຍັງບໍ່? ນ້ອງຍົງບໍ່? ນ້ອງຍອນ. ຍອນ. ຍອງ ຍອງ. ເຮືອນຢູ່ໃສສະລະ? ໂອ້ ເຮືອນລາວຢູ່ພຸ້ນ. ອໍ ບ້ານ. ສ່ວນນ້ອງຈັນ ນ້ອງຈົນເຮືອນຢູ່ນີ້ເນາະ. ນີ້ແຫຼະ ເຮືອນຈົນແຫຼະ. ເພິ່ນເຮັດວຽກຊ່ອຍແມ່. ຢູ່ກວ່າ 15 ປີ ອ້າຍເອີຍ. ຈັກປີແລ້ວກໍເພິ່ນນະ? ຢູ່ບ້ານນີ້ກວ່າແລ້ວ 15 ປີ. ບໍ່ ນ້ອງຈົນອາຍຸຈັກປີແລ້ວນະ? ມັນ 14 ແລ້ວ. ອໍ ກວ່າແລ້ວບໍ່? ບຸນຕົວອາຍຸ 16. ຕຳຕໍ່ບໍ່ນີ້ ຫຼືແນວໃດ ຫຼືພັກຜ່ອນ? ເອີ ຕຳຕໍ່ແຫຼະ. ເອົາ ໄກ່ ໄກ່ ໄກ່. ນ້ອງມັນກໍສະໝັ້ນແລ້ວ ນ້ອງມັນ. ນີ້ເຮືອນນ້ອງຈົນເດ້ທຸກຄົນເນາະ ເຮືອນເພິ່ນບໍ່ມີໄຟຟ້າ. ບໍ່ມີໄຟຟ້າ ເຮືອນນ້ອຍໆ. ຂຶ້ນເລີຍ ຂຶ້ນ ຂຶ້ນ ອ້າຍ. ໂດຍ ໂດຍ ໂດຍ. ເອີ ຂຶ້ນໂລດ. ຂຶ້ນແລ້ວໃຫ້ຜູ້ຊົມເພິ່ນເບິ່ງເຫັນຢູ່ FC ເພິ່ນເບິ່ງ. ໂອ້ ເຮືອນເພິ່ນກໍເນາະ ຍັງລຳບາກຫຼາຍ. ໄປນອນເຮືອນ ໄປນອນເຮືອນໝູ່ຄູ່ຕະຫຼອດເດ້ ເນາະ ເຮືອນນ້ອຍໆ. ບໍ່ມີຊານປູ. ໂດຍ ໂດຍ. ບໍ່ມີຊານ. ນ້ອງ ເພິ່ນໄຫ້ນະ ນ້ອງຈົນນອນຢູ່ນີ້ບໍ່ ຫຼືນອນໃສນ້ອງຈົນ? ນອນເຮືອນໝູ່ຄູ່. ນອນນຳໝູ່. ນອນເຮືອນໝູ່. ໃຫຍ່ແລ້ວກໍໄປນອນເຮືອນໝູ່ ນອນຫຍັງລະນີ້. ອໍ ເບິ່ງໃຫ້ເຮັດກິນນີ້ກໍປຽກໝົດ ເບິ່ງນີ້ ເອົາສາບໃຫ້ ອັນ ນອນລະນອນເຮືອນໝູ່ເນາະ. ໃຫຍ່ແລ້ວກໍນ້ອຍໆຊ່ຳນີ້ ຢາກນອນນຳແມ່ນີ້ ນ້ອງມັນ. ອໍ. ນ້ອງມັນກໍຍັງ ນ້ອງມັນ ຈະບໍ່ໄດ້ນອນເຮືອນຕົວເອງເນາະ. ນ້ອງນອນເຮືອນຕົວເອງ. ມັນໄປແລ້ວ ໄປອາບນ້ຳແລ້ວ ນ້ອງຊາຍມັນ. ເສື້ອຜ້າເດ້ ໄວ້ຢູ່ເຮືອນໝູ່ໝົດບໍ່ ຫຼືໄວ້ຢູ່ເຮືອນຕົວເອງ? ໄວ້ເຮືອນຕົວເອງ. ອໍ. ເສື້ອຜ້າບໍ່ມີນະ. ເສື້ອຜ້າກໍປະຢູ່ນີ້ບໍ່? ປະຢູ່ນີ້ ເບິ່ງນີ້ເສື້ອຜ້າມັນ. ແຕ່ວ່າເວລາໄປນອນ ໄປນອນເຮືອນໝູ່. ໄປນອນເຮືອນໝູ່. ບໍ່ມີຫຍັງເລີຍ ເຮົາໄປຂໍເຄື່ອງຫວຽດແລ້ວ 3-4 ມື້ນີ້ເຮົາໄປ. ອັນນີ້ໝູ່ເພິ່ນ ທ່ານຜູ້ຊົມເນາະ ໝູ່ເນາະ ໝູ່ຂອງນ້ອງຈົນ. ນີ້ ຄອບເຮືອນຊານເພິ່ນກໍປະມານນີ້ແຫຼະທຸກຄົນເນາະ ສະພາບເປັນຢູ່ເນາະ. ຍັງຍາກຢູ່ລູກເອີຍ. ຕາມເຂົ້ານີ້ ຈະເຂົ້າກິນກໍບໍ່ມີ ເຫັນວ່າປີນີ້ ເຮັດໄຮ່ກໍຍັງບໍ່ມີ. ເຮັດໄຮ່ເນາະ. ເຮັດໄຮ່ສອງສາມສອບ ໝົດນ້ຳຖ້ວມ ເຮັດແຖວນ້ຳເດ້. ໂອ້. ເຂົ້າກິນນ້ຳສະອາດ ເຮົານ້ຳນີ້ ນ້ຳພົດນີ້ກິນ. ເປັນໄຂ້ຈັກມື້ລະ? 3-4 ມື້ນີ້ແຫຼະ ລາວໄຂ້. ເຈັບຄໍນີ້. ເຈັບຄໍເນາະ. ເປັນໄອຕະຫຼອດ ຂໍເງິນແມ່ ຂໍແດ່ເງິນຊື້ຢາ ກໍບໍ່ມີ ກີບໜຶ່ງບໍ່ມີອີ່ຫຼີລູກເອີຍ. ແຖວນີ້ກໍມີຮ້ານຂາຍເຄື່ອງຢູ່ບໍ່? ມີຢູ່. ມີບໍ່ຮ້ານຂາຍເຄື່ອງແຖວນັ້ນ? ຂາຍຂະໜົມ. ຂາຍນ້ຳ ຂາຍຫຍັງ ມີຢູ່ບໍ່? ມີ. ຢູ່ເທິງນີ້? ແມ່ນ ນີ້ໄອຕະຫຼອດ. ຕ້ອງມີຢາແກ້ໄອ. ນ້ອງມັນກໍໄປເຮັດ ທຳງານຮູດເຂົ້າ. ນ້ອງມັນກໍສາມັນຄືກັນ ນັ່ງຕາມົນ. ນ້ອງຈົນບໍ່ສະບາຍນີ້ ໄດ້ກິນຢາແລ້ວບໍ່? ບໍ່ສະບາຍຈັກມື້ລະ? ສີ່ມື້ແລ້ວ. ສີ່ມື້ກິນຢາເລີຍບໍ່? ຍັງ ເຮົາວ່າບໍ່ມີເງິນອີ່ຫຼີ. ບໍ່ມີຢາກິນຈັກເມັດເລີຍ? ບໍ່ມີຈັກເມັດເລີຍ. ເຮົາກໍເປັນໄອຫັ້ນວ່າ. ເບິ່ງນະລູກສັດອັນນັ້ນ ຄັນຝົນຕົກນີ້ ໄດ້ບ່ອນຢູ່ແລ້ວບັດນີ້. ໂອ້ ຝົນຕົກນີ້ນະເນາະ. ມີບ່ອນຢູ່ແລ້ວ ຢູ່ແຕ່ບ່ອນດຽວນີ້ແຫຼະ. ບໍ່ສະບາຍຫຼາຍມື້ 3-4 ມື້ບໍ່ໄດ້ກິນຢາເນາະ. ບໍ່ໄດ້ກິນຢາເລີຍ ເຂົ້າແລ້ວບໍ່ໄດ້ກິນເຂົ້ານະ. ເຫັນໄປຕຳຊອຍເຮົາ ມາຕຳຊອຍເຮົາ ເຂົ້າ ມື້ວານນີ້ເຂົາປຸກແລ້ວ. ໂອ້. ມື້ເຊົ້ານີ້ເຂົາປຸກລູກເອີຍ ຕຳຊອຍແດ່ ຕຳຊອຍແມ່ແດ່. ເຂົາມີຫ້ອງຊີຫ້ອງນ້ຳຫ້ອງນອກລູກເອີຍ ເຮົາຍັງບໍ່ມີຫຍັງ. ໃຜປຸກ? ແມ່ປຸກໃຫ້ ໃຫ້ລາວຕຳຊອຍເຮົາ. ໃຫ້ປຸກໃຫ້ອັນລູກຕື່ນມາຕຳເຂົ້າຊອຍ. ໂດຍ. ລາວບໍ່ສະບາຍເດ້ ເຈົ້າ. ລາວກໍບໍ່ສະບາຍ ແມ່ກໍບໍ່ໄດ້ສະບາຍ. ເຮົາກໍໄປເບິ່ງນີ້ ກໍໜາວເບິ່ງນີ້ ເຫັນໜາວ ລຳໜາວແຫຼະດຽວນີ້. ສົງສານເນາະ. ກໍລູກບໍ່ໄດ້ກິນຫຍັງ. ເຮືອນຊານລາວກໍຖືວ່າບໍ່ໄດ້ນອນເຮືອນຕົວເອງ ບໍ່ມີເຮືອນນອນເນາະ. ບໍ່ມີເຮືອນນອນ. ຜູ້ສາວເດ້ ຕ້ອງໄປນອນເຮືອນໝູ່. ນອນເຮືອນໝູ່. ສອງອ້າຍນ້ອງກໍໄປນອນເຮືອນໝູ່ໝົດ. ສູ້ໆ ສູ້. ສູ້ໆ. ນ້ອງຍອງບໍ່? ນ້ອງຍອງເນາະ. ຍອງ. ເຮືອນຢູ່ເທິງບໍ່ເຮືອນເຈົ້າ? ພຸ້ນ ເຮືອນມັນກໍຢູ່ປ່າ. ຢູ່ປ່າພຸ້ນ. ໂດຍ. ໂອ້. ແຕ່ເຮືອນນາຍມັນ ເຮືອນແປ້ນໃຫຍ່ຫັ້ນ. ນ້ອງຍອງກໍເຮັດໄຮ່ບໍ່? ເຮັດໄຮ່ໝົດ. ເຮັດໄຮ່ໝົດ. ແຕ່ປີນີ້ບໍ່ໄດ້ເຮັດ. ເປັນໄດລະ? ໄດ້ປູກແມ່ນກະຕ່າຍໝົດ ນ້ຳຖ້ວມ. ປູກມັນ. ປູກມັນສຳປະຫຼັງແທນເຂົ້າ. ແມ່ນແຫຼະ ແທນເຂົ້າ. ບັດສຸດທ້າຍນ້ຳຖ້ວມມັນໝົດ. ເຮົາກໍຄືກັນນີ້ ແຖວນີ້ແຫຼະ. ໂດຍ. ອໍ ແບບເປັນຍາດໆກັນ ບໍ່ແມ່ນເອື້ອຍອ້າຍນ້ອງກັບນ້ອງຈົນ ເປັນພີ່ເປັນນ້ອງກັນເນາະ. ບໍ່ແມ່ນເອື້ອຍອ້າຍນ້ອງເຮືອນຫຼັງດຽວ. ແມ່ນແຫຼະ. ນ້ອງມັນຫຼັງດຽວກັນໄປເຮັດງານແລ້ວ. ອໍ ໂດຍ. ເຮົາຮັບຈ້າງລູກເອີຍ. ໂດຍໆ ເຮົາຈະລົບກວນໜ້ອຍດຽວດອກ ເພາະວ່ານ້ອງຈົນເພິ່ນບໍ່ສະບາຍ. ເປັນມື້ໜ້າອີກຈະມາ. ໂດຍ. ຈະລົບກວນປະມານໜ້ອຍໜຶ່ງ. ນ້ອງມັນກໍຈັກແຫຼະ ມັນໄດ້ໂທ ມັນກໍບໍ່ໄດ້ສະບາຍ ໄປຮູດເຂົ້າ ເຂົາຮັບຈ້າງ. ມັນກໍຈະໄປຄືກັນ ວ່າເປັນໄຂ້ ໂອ້ ຄັນບໍ່ ຄັນດີ ຄັນບໍ່ໄດ້ມາໄຂ້ນີ້ໄປຮັບຈ້າງເລີຍເນາະ. ເອີ ຮັບຈ້າງແດດໆ ອັນນີ້ລູກເອີຍ ໃຫ້ວ່າມື້ໜຶ່ງ ຄັນຈະເອົາເຂົ້າໄດ້ກະຍັງນີ້ ໂດຍ ສາມກະຍັງນີ້ມື້ໜຶ່ງ. ຄັນຈະໄດ້ເຂົ້າໄດ້ກະຍັງ ສາມກະຍັງ ບໍ່ ກະຍັງດຽວ ກະຍັງດຽວເນາະ ຕໍ່ມື້ໜຶ່ງ. ໂດຍ ຄັນຈະໄດ້ເງິນ 50 ພັນ. ໂດຍ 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 ເອີ ສ່ຳນີ້ແຫຼະເຂົາຮັບຈ້າງ. ມັນກໍຈະໄປຄືກັນ ວ່າແມ່ເອີຍ ເຮົາເປັນໄຂ້ ໄປຢູ່ລູກເອີຍ ນ້ອງໄປກ່ອນ. ນ້ອງມັນນີ້ນາງມົນ. ໂດຍ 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 ໂດຍ. ນີ້ແຫຼະລູກສາວ ຊ່ວຍເຂົ້າເດີບັດນີ້ເນາະ. ເພິ່ນມັກໃສ່ກະສອບແບບນີ້ເດ້ ຕາມຊົນນະບົດໃນລາວນີ້ ຫຼາຍຄົນກໍມັກເອົາກະສອບນີ້ມາຮອງ. ໂອ້ ຫອມເຂົ້າເນາະ ເຂົ້າໃໝ່ບໍ່ລະ? ສົມພໍດອກ ຈັ່ງຫອມ ຫອມກິ່ນເຂົ້າໃໝ່ ເຂົ້າໄຮ່ ຮູດແລ້ວໝົດແລ້ວບໍ່ເຂົ້າ? ໝົດແລ້ວ ໄວເນາະ. ເຂົ້າໜ້ອຍດຽວ. ໄດ້ຈັກສອບລະ? ສອງ ສີ່ຫ້າເປົາຫັ້ນແຫຼະ ແຕ່ກິນ ໂອ້ ເຂົ້າໜ້ອຍແຮງ ເຂົ້າໜ້ອຍເນາະ ສີ່ຫ້າ ບໍ່ພໍກິນແລ້ວເນາະ ສີ່ຫ້າສອບນີ້. ເຮັດໃດບັດນີ້ຈັ່ງໄດ້ເຂົ້າກິນອີກ? ໄປຮັບຈ້າງບໍ່ລະ? ໂດຍ. ເຂົ້າໄຮ່ ດິນບໍ່ກວ້າງບໍ່ ຈັ່ງເຮັດໄດ້ໜ້ອຍ? ແມ່ນ. ປີໜຶ່ງເຮັດໄດ້ຫ້າສອບ ກະພື້ນນ້ອຍໆໜຶ່ງນະ ພໍໄດ້ກິນເຂົ້າໃໝ່ນຳບ້ານເມືອງ. ຖ້າແລ້ວໄຮ່ແລ້ວນີ້ ນ້ອງໄປຮັບຈ້າງບໍ່ ຫຼືວ່າເຮັດໃດ? ເພິ່ນເຈັບຄໍທຸກຄົນນະ ເຈັບຄໍບໍ່ສະບາຍ. ເອົ້າ. ນ້ອງມັນຊ່ວຍເຂົ້າແລ້ວ ເຂົ້າຕິບ ຍັດເຂົ້າຕິບ. ໄດ້ຫຍັງກິນແລງ? ບໍ່ມີ ບໍ່ມີແນວກິນແລງ. ໂດຍ. ໄດ້ແຕ່ເຂົ້າກິນເນາະ ຂອງກິນຍັງບໍ່ຮູ້ເລີຍ. ຂອງກິນຍັງຢູ່ໃນປ່າບໍ ຍັງຢູ່ໃນໜອງ ຍັງຢູ່ໃນຫ້ວຍ. ໂຕນີ້ບໍ່ໄດ້ເຂົ້າຕິບບໍ? ຍັງເຫຼືອໜ້ອຍໜຶ່ງ. ເຮືອນຄົວເພິ່ນເນາະ ສະຖານທີ່ບ່ອນເພິ່ນນອນ ເຮົາບໍ່ຂໍອະນຸຍາດຖ່າຍທຳໃຫ້ເບິ່ງເດີທຸກຄົນ ພໍແຕ່ແວບໆສ່ຳນີ້ກໍຮູ້ແລ້ວທຸກຄົນ ກະຈະເປັນການເສຍມາລະຍາດຕໍ່ນ້ອງເພິ່ນເນາະ. ຊ່ວຍເຂົ້າເຮືອນຄົວເພິ່ນເນາະ. ນີ້ກະໝ່ອງນ້ຳກິນບໍ່ ທີ່ຕັ້ງໄວ້ນີ້? ໂດຍ. ອໍ ໄປຕັກເອົາໃສລະນ້ຳກິນ? ຕັກນ້ຳ ກິນນ້ຳຝົນແມ່ວ່າ ກິນນ້ຳຝົນ. ໂດຍ. ນ້ຳຫ້ວຍໄກບໍ່? ໄປເອົານ້ຳຫ້ວຍ ໄກແຫຼະນີ້ ບໍ່ລະ ໄກເຕີບບໍ່ນ້ຳຫ້ວຍ? ເຈົ້າໄປອາບນ້ຳຢູ່ໃສເຈົ້າ? ອາບນ້ຳຫ້ວຍ. ນ້ຳຫ້ວຍເນາະ. ໂດຍ. ໂອ້ ອາບນ້ຳຫ້ວຍ ກິນນ້ຳຫ້ວຍເນາະ. ບໍ່ຄິດວ່າຊິມີຄວາມເປັນຢູ່ແບບນີ້ເນາະ ນ້ອງໆເພິ່ນກະຍັງລຳບາກຢູ່ ຖືວ່າເປັນຍິງສາວທີ່ຍາກຈົນອີກເຂດໜຶ່ງທີ່ບ່າວຈ້ອຍໄດ້ພົບພໍ້ເນາະ ທ່ານຜູ້ຊົມເນາະ. ເຫັນແລ້ວກໍໜ້າສົງສານ ນ້ອງເພິ່ນກໍອາຍຸປະມານ 15 16 ບໍ່? ໂດຍ. ປະມານນັ້ນເນາະ. ພໍ່ແມ່ກໍເຮັດແຕ່ໄຮ່ ເຮັດໄຮ່ກໍໄດ້ແຕ່ເຂົ້າຫ້າສອບຕໍ່ປີໜຶ່ງເນາະ ທ່ານຜູ້ຊົມ. ໂອ້ ລຳບາກຫຼາຍ ນ້ອງເພິ່ນເອງກໍບໍ່ມີບ່ອນຢູ່ບ່ອນເຊົາ ທ່ານຜູ້ຊົມ. ເຮືອນ ສະພາບເຮືອນກໍບໍ່ໃຫຍ່ ບໍ່ນັ້ນເນາະ ທ່ານຜູ້ຊົມເນາະ ຕ້ອງໄປນອນເຮືອນໝູ່ເນາະ. ນີ້ນ້ອງເພິ່ນກໍບໍ່ສະບາຍອີກນີ້ກໍເນາະ ເປັນໄອ ເປັນຫວັດ ເປັນໄອໄດ້ສີ່ມື້ແລ້ວ ຍັງບໍ່ໄດ້ກິນຢາຈັກເມັດເລີຍເນາະ. ເຫັນແລ້ວກໍໜ້າສົງສານເນາະທຸກຄົນເນາະ. ປະເອງຊິດີບໍ່? ປະເອງບໍ່ກິນຢາ. ພໍແຮງແລ້ວດີກັນເນາະ ເມື່ອຍ. ມື້ເຊົ້າກໍລຸກມາຕຳເຂົ້າຊ່ອຍແມ່ເນາະ. ຕຳຕະຫຼອດ. ຕຳຕະຫຼອດ ຕອນແລງກໍຕຳບໍ່ລະ? ໂດຍ. ບໍ່ມີໂຮງສີເນາະ ບໍ່ມີໄຟອີກ ມີໂຮງສີກໍເນາະ. ໂດຍ. ໄຟ ໄຟກໍຕໍ່ລ້າໆ. ຕໍ່ເຮັດຫຍັງຕໍ່ນີ້? ຕໍ່ເຂັນສາຍໄຟຕໍ່ ແຕ່ກ່ອນມີແຜນແນວໃດເກາະ ຈັ່ງວ່າຕໍ່? ເຄີຍໃຊ້ນຳເຂົາແລ້ວເຂົາຕັດບໍ່ ຫຼືວ່າແນວໃດ? ເບິ່ງ ອັນ ຕອນນັ້ນຊື້ດອກ ໃສ່ດອກ. ຕໍ່ແຕ່ເຮືອນເຂົາບໍ່? ໂດຍ. ແລ້ວດຽວນີ້ຄືບໍ່ໃສ່ເລີຍ? ບໍ່ມີດອກແລ້ວ. ກະຄັນເຂົາປ່ອຍໄຟມາກະຍັງໄດ້ຢູ່ບໍ່? ໂດຍ. ອໍ ແຕ່ວ່າດອກມັນຂາດ ແລ້ວບໍ່ໄດ້ຊື້ມາໃສ່. ອໍ ໃຊ້ນຳໝູ່. ເດືອນ ຈ່າຍຄ່າໄຟນຳເຂົາເດືອນເທົ່າໃດຊະ? ບາງມື້ກະ 50 40 ສາມຄົນອອກນຳກັນ. ອໍ ໃຊ້ໄຟລວມ. ໂດຍ. ແຕ່ຕອນນີ້ມັນດອກໄຟມັນຂາດແລ້ວບໍ່ໄດ້ຊື້ມາໃສ່. ໂດຍ. ອໍ ຄືຊິແມ່ນຕໍ່ປັກສຽບທຳມະດາມາຫັ້ນລະ. ໃນເຮືອນເຈົ້ານີ້ສາມາດໃຊ້ຫຍັງໄດ້ແດ່? ສົມມຸດວ່າດອກໄຟຈັກດອກກໍໃຫ້ໃຊ້? ດອກໜຶ່ງກໍພໍແລ້ວ. ເຂົາໃຫ້ໃຊ້ໄດ້ດອກດຽວບໍ່ ຫຼືວ່າເຮົາຢາກໃຊ້ຕື່ມທາງນອກກໍໄດ້ບໍ່? ໂດຍ. ຫຼືວ່າເຮົາໃຊ້ຕື່ມແລ້ວເຮົາຕ້ອງເສຍເງິນຕື່ມບໍ່? ເສຍແຫຼະ. ອໍ ເຂົາໄລ່ເປັນດອກບໍ່? ບໍ່. ໄລ່ເປັນເດືອນຄືກັນ? ໂດຍ. ຕົກເດືອນໜຶ່ງສີ່ຫ້າສິບພັນບໍ່? ແມ່ນບໍ່? ໂອ້ ກໍເສຍຫຼາຍເດ້ ສີ່ຫ້າສິບພັນເດ້. ຫຼາຍ ບາງມື້ກະແບບວ່າສາມຄົນຕໍ່ ສາມເຮືອນຕໍ່ ເດືອນໜຶ່ງຜູ້ນີ້ອອກ ເດືອນຫັ້ນຜູ້ນັ້ນອອກ. ອໍ ເຂົ້າໃຈແລ້ວ. ຄົນລະເດືອນ. ອອກຄົນລະເດືອນເນາະ. ໂດຍ. ອໍ ອອກກັນຄົນລະເດືອນເລີຍ. ຄືວ່າເດືອນໜ້າແມ່ນຫຼັງນັ້ນ ເດືອນຕໍ່ໄປເປັນຫຼັງນັ້ນ ຕົກມາເດືອນທີສາມແມ່ນຂອງເຮືອນຊຸມເຈົ້າເນາະ. ໂດຍ. ເຂົ້າໃຈລະ. ນີ້ກໍຄືສະພາບຄວາມເປັນຢູ່ ແລ້ວກໍພໍເຂົ້າໃຈນ້ອງຈົນເນາະ. ນີ້ ໂອ້ຍ ຊື່ລາວກໍຊື່ອັນນັ້ນນີ້ເນາະ ແມ່ຜູ້ຕັ້ງ ຊື່ນ້ອງຈົນເນາະ. ຄົນກໍງາມຈົບເຈືອ ຄົນສວຍໜ້າຮັກເລີຍແຫຼະ ຕາມສະໄຕຜູ້ຍິງອັນບ້ານໆຄົນໜຶ່ງ ຄົນນະ ສາວບ້ານໆເລີຍແຫຼະ ແຕ່ວ່າລາວລຳບາກແຮງເລີຍທຸກຄົນ. ນີ້ບໍ່ແມ່ນຄອນເທັນ ຫຼື ເຄສຫຍັງເລີຍທຸກຄົນ ເປັນເລື່ອງຈິງ ເລື່ອງລາວຈິງເນາະ. ຄັ້ງແລກບໍ່ອອກກ້ອງນີ້ ແມ່ນບໍ່? ບໍ່ມີຊ່ອງຜູ້ໃດມາຖ່າຍເລີຍ. ຫວັງວ່າຂໍໃຫ້ເຈີແຕ່ສິ່ງດີໆເຂົ້າມາເດີ. ເພິ່ນເຂົ້າໃໝ່ເພິ່ນແລ້ວນີ້ທຸກຄົນເອີຍ. ລົງເຮືອນໜ້ອຍໜຶ່ງກ່ອນ ຢາກໃຫ້ທ່ານຜູ້ຊົມໄດ້ເຫັນ. ແດດກໍພໍດີ ແດດຍາມແລງ. ນີ້ລະເຮືອນເພິ່ນ ສະພາບເຮືອນເພິ່ນ. ນ້ອງຈົນລົງມາພີ້ເດີຫຼ້າເດີ ລົງມາພີ້ເດີ ລົງມາພີ້ເລີຍ. ຢູ່ເທິງແດດຮ້ອນ. ມາຮົ່ມພີ້ເລີຍ. ໂອ້ ສວນນີ້ຮອດໃສ ສວນເຈົ້າລະທາງຫຼັງ? ໜ້ອຍດຽວ ໜ້ອຍດຽວເນາະ ແຕ່ມີເຄື່ອງປູກ ມີເຄື່ອງປູກຂອງຝັງຢູ່ເນາະ. ກໍຍັງໄຄແດ່ ຍັງວ່າມີເຄື່ອງປູກຂອງຝັງຢູ່. ປູກມັນ ສັບກ້ວຍເນາະ. ກະເອົາເປັນເລັກໆນ້ອຍໆປະມານນີ້ດີກວ່າເນາະ ເພາະນ້ອງເພິ່ນບໍ່ສະບາຍ ເຮົາກໍຈະບໍ່ຢາກລົບກວນຫຼາຍເນາະ. ກະເຫັນເປັນຄັ້ງແລກເຄສນີ້ເນາະ ເຫັນແລ້ວກະເກີດຄວາມໜ້າສົງສານເນາະ. ທ່ານຜູ້ຊົມທີ່ຮັບຊົມ ຢາກຊ່ວຍເຫຼືອຄອບຄົວນ້ອງເພິ່ນ ຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເນາະ. ກະແລ້ວແຕ່ທ່ານຜູ້ຊົມເປັນຜູ້ພິຈາລະນາ ສ່ວນບ່າວຈອຍເປັນຜູ້ນຳສະເໜີເນາະ. ສຸດທ້າຍແລ້ວກະຂຶ້ນຢູ່ກັບວາດສະໜາຂອງຄອບຄົວນ້ອງເພິ່ນເດີທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າທ່ານຜູ້ຊົມເນາະ ເພາະນ້ອງເພິ່ນບໍ່ສະບາຍ ເຮົາຈະບໍ່ໄດ້ລົບກວນຫຼາຍ. ພົບກັນໃໝ່ EP ໜ້າ ສຳລັບ EP ນີ້ສະບາຍດີ. ເອົາ ອ້າຍຊິກັບແລ້ວບາດນີ້ເດີ. ເອົາ ຍົກມືສະບາຍດີ FC ກ່ອນ. ສະບາຍດີ. ບາຍບາຍ ບາຍບາຍ. ດີໄຂ້ໄວຫຼາຍໆເດີ. ໂດຍ.